ສະບາຍດີ, 1 ນາທີກັບຈອກນ້ອຍ EP ນີ້ກໍຢູ່ທີ່ຫ້ອງຮັບແຂກພິເສດຫ້ອງວ່າການແຂວງ, ເຊິ່ງປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ຕ້ອນຮັບຮອງລັດຖະມົນຕີກະຊວງຍຸຕິທຳພ້ອມດ້ວຍຄະນະ. ເຊິ່ງການຕ້ອນຮັບໃນຄັ້ງນີ້ກໍແມ່ນສ່ວນໜຶ່ງຂອງການລົງກວດກາ ແລະ ຕິດຕາມວຽກງານພາລະກິດຍຸຕິທຳຂອງທ່ານຮອງລັດຖະມົນຕີກະຊວງຍຸຕິທຳໃນພື້ນທີ່ແຂວງຈຳປາສັກ. ບັນຍາກາດແມ່ນເຕັມໄປດ້ວຍຄວາມອົບອຸ່ນ ແລະ ສະແດງໃຫ້ເຫັນເຖິງການຮ່ວມມືອັນດີງາມລະຫວ່າງອົງການປົກຄອງທ້ອງຖິ່ນ ແລະ ອົງການຍຸຕິທຳສູນກາງ. ໃນໂອກາດນີ້, ທັງສອງຝ່າຍໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດນະໂຍບາຍ ແລະ ແຜນງານວຽກງານຍຸຕິທຳໃນພື້ນທີ່ແຂວງຈຳປາສັກ, ລວມທັງການແລກປ່ຽນຄວາມຄິດຄວາມເຫັນກ່ຽວກັບການພັດທະນາ ແລະ ປັບປຸງລະບົບຍຸຕິທຳໃຫ້ມີປະສິດທິພາບຍິ່ງຂຶ້ນ. ການລົງຢ້ຽມຢາມຂອງທ່ານຮອງລັດຖະມົນຕີກະຊວງຍຸຕິທຳໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມສຳຄັນທີ່ພາກສ່ວນກາງໃຫ້ກັບວຽກງານຍຸຕິທຳທ້ອງຖິ່ນ ແລະ ຄວາມໝັ້ນຄົງໃນການສ້າງລະບົບຍຸຕິທຳທີ່ເຂັ້ມແຂງ, ເປັນທຳ ແລະ ເຂົ້າເຖິງທົ່ວປະເທດນັ້ນເອງ.